ເບິ່ງລັອກປະຕູກ່ອນ. ໄປ ຂຶ້ນລົດກ່ອນ. ເກີບກ່ອນ. ວານກໍໄປໃສ່ເລືອດມາ. ເລືອດ ຖ່າຍວ່າ ຫຼືວ່າສ່ຳປ່ວຍ ຫຼືວ່າມັນໄດ້ຢູ່ບໍ່ ເລື່ອງມັນບໍ່ ກະເພາະພີ່ນ້ອງເອີຍ ກະເພາະ ຕັບ. ຖອຍເດີ ເຮີ້ຍ ລົງທີ່ຫັ້ນເດີ ລາວວິນນະ. ວານນີ້ກໍບໍ່ໄດ້ໄຂ້ບໍ່? ມັນກະເພາະ. ໄປ ອັດຕົວເຮືອນກ່ອນ ເອົາຈັກ ເອົາ. ສະບາຍດີ. ຕົກ ຫະ? ເຈົ້າເຂົາ ຂາຍາວພີ່ນ້ອງເອີຍ. ໄດ້ບໍ່? ຕູດອອກໄປກໍບໍ່ໄດ້ບໍ່? ພາພໍ່ໄປໂຮງໝໍ ພາພໍ່ໄປໂຮງໝໍ. ແມ່ນ ໄປ. ຮະ? ໄປໃສ? ໄດ້ບໍ່ລະ? ໄດ້ຢູ່. ເອີ ໄປ ໄປເອົາລະ. ຕົກລົງວ່າຊິໄປຫຼືບໍ່ໄປດຽວນີ້? ໄປເລີຍ ໄປເລີຍ ໄປ ໄປ ອ່ະ. ເບິ່ງລັອກປະຕູກ່ອນ ໄປ ຂຶ້ນລົດກ່ອນ. ເກີບກ່ອນ. ວານນີ້ກໍໄປໃສ່ເລືອດມາ. ເລືອດ ຖ່າຍວ່າ ຫຼືວ່າສ່ຳປ່ວຍ ຫຼືວ່າມັນໄດ້ຢູ່ບໍ່ ເລື່ອງມັນບໍ່. ກະເພາະພີ່ນ້ອງເອີຍ ກະເພາະ ຕັບ. ຖອຍເດີ ເຮີ້ຍ ລົງທີ່ຫັ້ນເດີ ລາວວິນນະ. ວານນີ້ກໍບໍ່ໄດ້ໄຂ້ບໍ່? ມັນກະເພາະ. ໄປ ອັດຕົວເຮືອນກ່ອນ ເອົາຈັກ ເອົາ. ໄດ້ບໍ່? ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ພໍດີວ່າຍາວຊິພາຕາພໍ່ໄປໂຮງໝໍ ພີ່ນ້ອງເອີຍ ລາວບໍ່ສະບາຍເນາະ. ໄປ ພີ່ນ້ອງເອີຍ ຂັບໄດ້ບໍ່ເນາະ? ໃຫ້ກັນຂີ່ລົດຈັກໄປ ຂີ່ຈັກໄປບໍ່? ໄປ ພີ່ນ້ອງເນາະ ໃສ່ລົງໃສ່ ເດ້ ເອົາເດ້ ລໍ້ ບໍ່ ເພິ່ນເອົາລໍ້ມາກໍໄດ້ ເພິ່ນເອົາລໍ້ມາໃສ່. ນີ້ໃສ່ເພິ່ນ ຈັກໜ້ອຍກ່ອນ ຍົວໃສ່ເພິ່ນ ຍົວໃສ່ເພິ່ນເດີ ຍົວໃສ່ເພິ່ນເດີ ໄປ ໄປ ໄປນັ່ງຖ້າຢູ່ລົດພຸ້ນເດີ ໄປ ໄປ ພຸ້ນລົດພຸ້ນ ພຸ້ນ ໄປ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ທຸກຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພົບມາເຈີກັບຊ່ອງຂອງໝໍຍາວ ກະຍັງເຮົາບໍ່ໄດ້ຊ່ວຍໜ້າຊ່ວຍຕາ ພີ່ນ້ອງເອີຍເນາະ ເປັນຊ່ວງເຊົ້າໆແດ່ຈັກໜ່ອຍ ພີ່ນ້ອງເອີຍເນາະ. ພໍດີທາງບ່າວຍາວພາທາງເຖົ້າພໍ່ເພິ່ນມາເຂົ້າໂຮງໝໍ ພີ່ນ້ອງເອີຍເນາະ. ກະເປັນຫຼາຍຢ່າງສຳລັບທາງພໍ່ສາວແພງກັບພີ່ນ້ອງເອີຍເນາະ ເປັນເບົາຫວານຄືກັນເນາະ. ແລ້ວກະວານນີ້ເຕີມເລືອດໄປແລ້ວພີ່ນ້ອງ ຍັງບໍ່ດີບໍ່ເຊົາຢູ່ເນາະ. ໂອ້ຍ ຕອນນີ້ກໍຝົນຕົກພີ່ນ້ອງເອີຍເນາະ ພາເພິ່ນມາເຂົ້າໂຮງໝໍກ່ອນພີ່ນ້ອງເອີຍ ມັນເຊົ້າໆ ຝົນນີ້ກໍຕົກລິນຕະຫຼອດພີ່ນ້ອງເອີຍ. ດຽວຖາມທາງສາວແພງກ່ອນວ່າ ທາງເຖົ້າພໍ່ລາວນີ້ເປັນຫຍັງເນາະພີ່ນ້ອງເອີຍ ເພາະວ່າລາວເປັນມາແຕ່ດົນແລ້ວເດ້ພີ່ນ້ອງເອີຍເນາະ. ກະດຽວນີ້ເປັນໜັກພໍສົມຄວນ ຈົນຊິວ່າຍ່າງບໍ່ໄດ້ພີ່ນ້ອງເອີຍເນາະ. ຄືວ່າມື້ວານນີ້ນະ ເຕີມເລືອດໄປຖົງໜຶ່ງພີ່ນ້ອງເອີຍເນາະ ແຕ່ກໍຍັງຄືເກົ່າເນາະ. ຕອນນີ້ບ່າວຍາວຢູ່ໂຮງໝໍພີ່ນ້ອງເອີຍເນາະ ໂຮງໝໍອັນຫຼັກ 9 ເນາະ. ແພງໃຫ້ບ່າວຍາວເອົາລົດເມືອກ່ອນຊັ້ນເນາະ ບໍ່ເປັນໄລ ລໍໃສ່ຢາກ່ອນພີ່ນ້ອງ ໄດ້ຊິອອກເມືອກ່ອນເນາະ. ໄປພີ່ນ້ອງເອີຍ ຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະ. ຂຶ້ນທາງພຸ້ນ ອັນລົງພຸ້ນບໍ່ໄດ້ພີ່ນ້ອງ ຕ້ອງມາລົງພີ້ ຍັງເປີດບໍ່ໄດ້. ໂອ້ຍ ຮຶບ ຝົນຕົກພີ່ນ້ອງເອີຍເນາະ ເປື້ອນ. ຮ້ອນອ້າວ ເຂົ້າກຳລັງເລີ່ມຊິໄດ້ກ່ຽວແລ້ວພີ່ນ້ອງເອີຍ. ໄປ ແລ້ວບ່າວຍາວຊິໄປຢ້ຽມໄປຢາມເພິ່ນ. ອັນນີ້ມາເຮືອນມາຊານກ່ອນ. ອໍ ເຮືອນຊານກະມັນບໍ່ທັນແລ້ວພີ່ນ້ອງເອີຍເນາະ ເປັນຂອງພໍ່ເຖົ້າແມ່ເຖົ້າດອກ ບໍ່ແມ່ນຂອງບ່າວຍາວດອກພີ່ນ້ອງເອີຍ. ເປີດນ້ຳກ່ອນ. ສະບາຍດີພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງອີກຮອບໜຶ່ງພີ່ນ້ອງເອີຍເນາະ. ພໍດີວ່າທາງບ່າວຍາວໄດ້ອັນພາທາງເຖົ້າພໍ່ເພິ່ນໄປເຂົ້າໂຮງໝໍ ຫຼືວ່າໂຮງພະຍາບານດ່ວນພີ່ນ້ອງເອີຍເນາະ ເພາະວ່າລາວເປັນຫຼາຍໂລກພີ່ນ້ອງເອີຍເນາະ. ກະວານນີ້ກະໃສ່ເລືອດໄປແລ້ວພີ່ນ້ອງເອີຍເນາະ 2 ລ້ານພີ່ນ້ອງເອີຍ ໃສ່ມາບັດຍັງບໍ່ໄຄຢູ່ເນາະ. ເມື່ອຍພີ່ນ້ອງເອີຍ ກໍເປັນຊ່ວງເຊົ້າໆແດ່ແຫຼະພີ່ນ້ອງເອີຍເນາະ ກໍຍັງບໍ່ທັນສວຍປານໃດເນາະ. ສ່ວນລາວເປັນຕອນນັ້ນຄືວ່າເປັນໂລກເບົາຫວານ ແລ້ວກະກະເພາະລຳໄສ້ແດ່ພີ່ນ້ອງເອີຍເນາະ ແລ້ວກະເປັນອັນນັ້ນນະ ຄືວ່າກ່ຽວກັບຕັບແດ່ວ່າຊັ້ນ. ພໍດີສາວແພງໃຫ້ບ່າວຍາວເອົາລົດມາໄວ້ກ່ອນພີ່ນ້ອງເອີຍເນາະ. ພໍດີທາງສາວແພງເພິ່ນໃຫ້ບ່າວຍາວເອົາລົດມາໄວ້ ແລ້ວທາງລາວເບິ່ງອາການຂອງພໍ່ກ່ອນພີ່ນ້ອງເອີຍເນາະ. ກະໜັກຢູ່ພີ່ນ້ອງເອີຍ ລຸ້ນແບບລຸ້ນຍ່າງບໍ່ໄດ້ເນາະ ກໍຖືວ່າໜັກເຕີບຢູ່ເນາະ. ເປັນຫຼາຍເທື່ອຫຼາຍລອບ ຫຼາຍເທື່ອຫຼາຍທີແຫຼະພີ່ນ້ອງເອີຍ ທາງພໍ່ກໍໄດ້ເນາະ ທາງລູກເຕົ້າກໍ ໂອ້ຍ ເງິນຄຳກຳແກ້ວເທົ່າໃດຍັງບໍ່ມີພີ່ນ້ອງເອີຍເນາະ. ເພາະວ່າຮູ້ສຶກວ່າລາວເປັນຫຼາຍໂລກແລ້ວພີ່ນ້ອງເອີຍ ສຳລັບທາງພໍ່ນີ້ເນາະ ເປັນໂລກເບົາຫວານແດ່ ແບບ ແລ້ວກໍກະເພາະລຳໄສ້ແດ່ ແລ້ວກໍຄືວ່າມີຕັບອ່ອນເພຍ ຕັບອ່ອນແອອີກແລ້ວພີ່ນ້ອງເອີຍເນາະ ຕັບອ່ອນແອອີກເນາະ. ເພາະວ່າໄປໂຮງບານກີ້ນີ້ນະ ບ່າວຍາວບໍ່ໄດ້ຖ່າຍທຳໃຫ້ພີ່ນ້ອງເບິ່ງ ເພາະວ່າຖ່າຍເລັກໆນ້ອຍໆ ເພາະວ່າມັນເປັນກົດຂອງທາງໂຮງພະຍາບານເພິ່ນ ເພິ່ນບໍ່ຢາກໃຫ້ຖ່າຍພີ່ນ້ອງເນາະ. ກະບ່າວຍາວເລີຍບໍ່ໄດ້ຖ່າຍທຳ ຖ້າຖ່າຍກະແບບຕ້ອງຖ່າຍເອົາແຕ່ທາງພໍ່ເພິ່ນຫັ້ນນະພີ່ນ້ອງເນາະ ກະບໍ່ສາມາດຖ່າຍຕິດຄົນອື່ນມາໄດ້ນະເນາະ. ເອົາ ຟັງເບິ່ງອາການຂອງພໍ່ເປັນແນວໃດພີ່ນ້ອງ. ທາງບ່າວຍາວເອງນີ້ກະວ່າຊິເດີນທາງໄປພະລານຢູ່ຫັ້ນແຫຼະພີ່ນ້ອງ ມື້ນີ້ກໍໄດ້ເນາະ ແຕ່ຟັງເບິ່ງອາການຂອງທາງພໍ່ ຖ້າສາວແພງບອກວ່າໄປໂລດ ກະບ່າວຍາວຈັ່ງຊິໄປພີ່ນ້ອງເນາະ ເພາະວ່າອາການທາງພໍ່ກໍໜ້າເປັນຫ່ວງຢູ່ພີ່ນ້ອງເນາະ. ປະມານນັ້ນແຫຼະພີ່ນ້ອງ. ຝົນກໍຕົກແຕ່ເຊົ້າເນາະ ເພິ່ນກຳລັງຕົ້ມໜໍ່ໄມ້ໄວ້ແກງຢູ່ພີ່ນ້ອງ ສາວແພງກະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ ກະຖືວ່າຫຼາຍຢູ່ແລ້ວພີ່ນ້ອງເອີຍ ເພາະວ່າເປັນກ່ຽວກັບຊີວິດເນາະພີ່ນ້ອງເນາະ ຄໍຂາດບາດຕາຍຫັ້ນແຫຼະພີ່ນ້ອງເນາະ. ເບິດອັນຢ່າງໜຶ່ງ ຢ່າງໜຶ່ງພີ່ນ້ອງເອີຍ ທາງຄອບຄົວກໍໄດ້ເນາະ. ເອົາ ມີແຕ່ວ່າ ແລ້ວກະບ່າວຍາວຊິມາເວົ້າເລື່ອງຕໍ່ມາ ເລື່ອງຂອງພໍ່ນ້ອງອຶ່ງເນາະ ແລ້ວກະຄອບຄົວແມ່ນ້ອງອຶ່ງຫັ້ນແຫຼະພີ່ນ້ອງເອີຍ ທີ່ຫຼາຍຄົນກະຕັ້ງເວົ້າເປັນສຽງດຽວກັນພີ່ນ້ອງເອີຍເນາະ ເວົ້າເປັນສຽງດຽວກັນ ບອກເປັນສຽງດຽວກັນ ເລື່ອງນີ້ແຫຼະພີ່ນ້ອງ ເລື່ອງເຮືອນຊານ ທີ່ແມ່ນ້ອງອຶ່ງວ່າບໍ່ເອົາຫຍັງເນາະ ແຕ່ພີ່ນ້ອງ FC ຫຼາຍຜູ້ຫຼາຍຄົນຄອມເມັນມາສຽງດຽວກັນວ່າ ຢາກໃຫ້ເປັນຂອງທາງນ້ອງອຶ່ງ ແລ້ວກໍທາງນ້ອງກອຍ ຫຼືວ່າລູກຂອງລູກໆຫັ້ນແຫຼະພີ່ນ້ອງເອີຍ ເປັນຂອງລູກຂອງເຕົ້າລາວຫັ້ນແຫຼະເນາະ. ບ່າວຍາວກໍຄິດຄືພີ່ນ້ອງເວົ້າແຫຼະພີ່ນ້ອງເອີຍເນາະ ແຕ່ວ່າມັນມີຫຼາຍອັນຫຼາຍຢ່າງຢູ່ ກໍເໝືອນທາງເອື້ອຍສອນເນາະ ເອື້ອຍສອນນີ້ແຫຼະ ທາງແມ່ນ້ອງອຶ່ງນີ້ ລາວມີຄວາມຢ້ານພີ່ນ້ອງເອີຍເນາະ. ເພາະວ່າບ່າວຍາວຄຸຍຫຼັງໄມລາວພ້ອມນະພີ່ນ້ອງ ລາວວ່ານີ້ກະ ລາວກະມີຄວາມຢ້ານຢູ່ໃນໃຈຢູ່ແລ້ວນະພີ່ນ້ອງ ຢ້ານແບບ ເພາະວ່າຮູ້ສຶກວ່າລາວເຄີຍຖືກທຳຮ້າຍຮ່າງກາຍເນາະພີ່ນ້ອງເນາະ ແຕ່ລາວກໍເລີຍຢ້ານຫັ້ນນະພີ່ນ້ອງເນາະ. ແລະຄວາມເປັນຈິງແລ້ວກະ ມັນກໍຕ້ອງແບບຕົກເປັນຂອງລູກຂອງເຕົ້າຢູ່ແລ້ວພີ່ນ້ອງເອີຍ. ສຳລັບສ່ວນຕົວບ່າວຍາວກໍຄິດຄືພີ່ຄືນ້ອງເວົ້າຫັ້ນແຫຼະເນາະ. ແຕ່ວ່າທາງເອື້ອຍສອນເພິ່ນວ່າ ລາວນີ້ບໍ່ຢາກເອົາຫຍັງເນາະ ເພາະວ່າບໍ່ຢາກມີບັນຫາຫຍັງຫຼາຍເນາະ. ຄ້າຍໆລາວເປັນຜູ້ຖອຍອອກມາຫັ້ນນະພີ່ນ້ອງ ແລ້ວກໍບໍ່ຢາກສ້າງບັນຫາ ລາວເອົາແຕ່ລູກແຕ່ເຕົ້າອອກມາເນາະພີ່ນ້ອງເອີຍ. ແລ້ວກໍສ່ວນຫຼາຍຜູ້ຫຼາຍຄົນກໍວ່າ ໂອ້ຍ ແລ້ວມັນມາຕົກຢູ່ທີ່ລູກທີ່ເຕົ້າພີ່ນ້ອງເອີຍ. ກໍແມ່ນຢູ່ພີ່ນ້ອງ ມາຕົກເຕົ້າເລີຍແຫຼະ ເພາະວ່າລູກລາວນີ້ກໍຍັງນ້ອຍເດ້ພີ່ນ້ອງເນາະ. ອີກຜູ້ໜຶ່ງກໍປີ 1 ກັບ 8 ເດືອນພີ່ນ້ອງເນາະ. ສ່ວນນ້ອງອຶ່ງນີ້ກໍ 15 16 ພີ່ນ້ອງເອີຍ ຊິເຂົ້າເປັນຜູ້ບ່າວແຫຼະ. ແຕ່ວ່ານ້ອງເອິງນີ້ເປັນຄົນທີ່ເຕ້ຍເນາະ ພີ່ນ້ອງເອີຍເນາະ ເຕ້ຍ. ແຕ່ວ່າວານນີ້ໜ້າຕາຍັງປ່ຽນໄປເບິດແລ້ວ ພີ່ນ້ອງເອີຍເນາະ ປ່ຽນໄປກວ່າເກົ່າເບິດແລ້ວເນາະ. ຢາກອາຍໆເບິດແລ້ວ ເປັນສາວເບິດແລ້ວ. ທາງນ້ອງກ້ອຍກະຮູ້ສຶກວ່າອາຍເນາະ ເພາະວ່າເພິ່ນຢາກເປັນສາວເບິດແລ້ວ ພີ່ນ້ອງເອີຍ. ແລ້ວກະພີ່ນ້ອງຫຼາຍຜູ້ຫຼາຍຄົນວ່າ ຄືບໍ່ໃຫ້ເພິ່ນມາເຮັດວຽກຢູ່ ກັບໄປຢູ່ບ້ານນອກບ້ານນາ ເຮັດວຽກຂາຍໄກ່ ຂາຍກາ ຂາຍເປັດ ຄືແຕ່ກີ້ແຕ່ກ່ອນ ຂາຍແວ້ ລ້ຽງເປັດລ້ຽງແວ້ ພີ່ນ້ອງເນາະ. ສຳລັບຕົວບ່າວຍາວວ່າມັນຢູ່ໃນເມືອງນີ້ມັນຂາຍບໍ່ໄດ້ເລີຍ ພີ່ນ້ອງເນາະ. ຢູ່ໃນເມືອງທີ່ທາງແມ່ໆເພິ່ນຢູ່ຕອນນີ້ເນາະ ຖືວ່າບ່າວຍາວວ່າຂາຍບໍ່ໄດ້ເລີຍເນາະ. ເພາະວ່າມັນພື້ນທີ່ເຮືອນຊານລາວມັນແທບຊິວ່າເຮັດຫຍັງບໍ່ໄດ້ເນາະ. ແລ້ວກໍລົດລາງທີ່ຜູ້ໃຫຍ່ຊື້ໃຫ້ຕອນນັ້ນ ກໍທາງແມ່ນ້ອງອຶ່ງກໍບໍ່ໄດ້ເອົາຫຍັງອອກມາເລີຍ ພີ່ນ້ອງ. ເວົ້າງ່າຍ ອອກມາແຕ່ໂຕເນາະ ອອກມາແຕ່ໂຕ ພີ່ນ້ອງເອີຍ. ແລ້ວກໍບໍ່ໄດ້ເອົາຫຍັງຕິດໄມ້ຕິດມືມານຳເລີຍ ປະມານນັ້ນນະ ພີ່ນ້ອງເອີຍເນາະ. ກະອັນນີ້ກໍແລ້ວແຕ່ຊີວິດເພິ່ນເນາະ ພີ່ນ້ອງເອີຍ. ກະໃຫ້ເພິ່ນເລືອກເດີນເສັ້ນທາງຂອງເພິ່ນເນາະ. ຂໍໃຫ້ແຕ່ລາວລ້ຽງລູກລ້ຽງເຕົ້າກຸ້ມ ແຕ່ວ່າມັນບໍ່ຍາກວ່າບໍ່ກຸ້ມດອກເນາະ. ແລ້ວກະພາລະມັນຕອນນີ້ໄປຢູ່ນຳທາງນ້ອງກອຍ ພີ່ນ້ອງເອີຍເນາະ. ຕອນນີ້ນ້ອງກອຍຖືວ່າໄດ້ຮັບພາລະຫາເງິນລ້ຽງນ້ອງລ້ຽງນຸ່ງ ມັນບໍ່ພໍກິນແຫຼະ ພີ່ນ້ອງເອີຍເນາະ. ເພື່ອສາວແພງ ເຮີ້ຍ ເອີຍ ສາວແພງມາບໍ່? ລຳພັງນ້ອງກອຍຫາເງິນລ້ຽງນ້ອງນະ ມັນບໍ່ຍາກ ມັນບໍ່ພໍຢູ່ພໍກິນ ພີ່ນ້ອງເອີຍເນາະ. ຈັກອັນໃດປາກຂອງນ້ອງແດ່ ຈັກອັນໃດລ້ຽງນ້ອງ ລ້ຽງແມ່ ລ້ຽງອ້າຍອີກ ບັດນີ້ ພີ່ນ້ອງເອີຍ. ແລ້ວພາລະມັນຕົກຢູ່ໃນນ້ອງກອຍເບິດເລີຍ. ເປັນຈັ່ງໃດນະ? ໂອ້ ກຳລັງກວດເລືອດກວດຫຍັງ ໄດ້ນອນຫັ້ນແຫຼະ. ນອນບໍ່? ກຳລັງກວດເລືອດ. ຫຶ? ສະບາຍດີພີ່ນ້ອງ. ເປັນຈັ່ງໃດ? ກຳລັງກວດເລືອດເບິ່ງອາການພະຍາດເກົ່າຫັ້ນແຫຼະ. ພະຍາດຕົວໃດ? ກະເພາະ. ລາວເປັນຫຍັງແດ່ນະ? ຕັບ ກະເພາະ. ເປັນຕັບ ເປັນກະເພາະ ເບົາຫວານ ເບົາຫວານ ເປັນເບິດແຫຼະ ຕັງຊົງ. ຄັນໄດ້ເປັນແລ້ວກະຄືຮູ້ແຫຼະ ຜູ້ເຖົ້າພີ່ນ້ອງເອີຍ ພະຍາດລຸມລໍ. ວານນີ້ກໍໄປໃສ່ເລືອດ ໃສ່ເລືອດມາແລ້ວຂາດເລືອດ ເລືອດ 24 ໃສ່ເລືອດມາແລ້ວກໍຄືວ່າແຂງແຮງ. ມື້ເຊົ້ານີ້ກໍມານັ່ງຢູ່ນີ້ແຫຼະ ນັ່ງໄປນັ່ງມາເພິ່ນວ່າເປັນວິນ. ຍັງກຳລັງກວດເລືອດ ເພິ່ນຍັງໄດ້ນອນຢູ່ມື້ນີ້ ຄືເກົ່າ ພະຍາດກະເພາະ ລຳໄສ້ ຫຼັກໆກະກະເພາະ ລຳໄສ້ຕະກີ້ ລຳໄສ້ຂອງເຂົາຫຍັງ ລຳໄສ້ຕະກີ້ ລຳໄສ້ມັນ ເລືອດອອກມາໃນລຳໄສ້ນະພີ່ນ້ອງ ເຮັດໃຫ້ ຂໍໂທດນຳ ລາວຖ່າຍດຳພີ່ນ້ອງເອີຍ. ເຊົ້າເພິ່ນກະອຶ້ງທ້ອງ ປວດຫົວ ປວດຮາກ ແລ້ວກະເຂົ້າຫ້ອງນ້ຳ ແລ້ວກະຖ່າຍດຳ. ເຮົາກຳລັງເບິ່ງອາການ ແລ້ວເພດກິນກ່ອນ. ເອົາ ພີ່ນ້ອງເອີຍ ປະມານນັ້ນແຫຼະເນາະ. ທາງຕາພໍ່ກໍ ໂອ້ຍ ເບິດອັນໜຶ່ງແດ່ຢ່າງໜຶ່ງ ພີ່ນ້ອງເອີຍ ເບິດຢ່າງໜຶ່ງແດ່ຢ່າງໜຶ່ງເນາະ. ໄປຊະພີ່ນ້ອງເອີຍ ມີແຕ່ນັ້ນແຫຼະ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນນັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເນາະ. ກໍຢາກມີເງິນມີຄຳຢູ່ພີ່ນ້ອງເອີຍ ຢາກພາລາວໄປປົວຢູ່ພຸ້ນແຫຼະ ຢູ່ມຸກຢູ່ໄທພຸ້ນແຫຼະພີ່ນ້ອງເອີຍເນາະ ໝ່ອງທີ່ມັນດີມັນເຊົາງ່າຍໆເນາະ. ດ້ວຍກຳລັງເງິນເຮົາບໍ່ມີແຫຼະພີ່ນ້ອງເອີຍເນາະ ກໍພໍໄດ້ສ່ຳນີ້ແຫຼະ ເຮົາກໍໄດ້ເບິ່ງແຍງກັນໄປເລັກໆນ້ອຍໆ ພີ່ນ້ອງເອີຍເນາະ. ຖືວ່າທຳເຕັມທີ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ທາງບ່າວຍາວເອງກໍຂໍຂອບຄຸນຂອບຄຸນ ຢູ່ດີມີແຮງເບິດຄູ່ສູ່ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເນາະ. ຜິດພາດປະການໃດ ທາງບ່າວຍາວເອງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ຝາກຊ່ອຍກົດໄລກົດແຊໃຫ້ບ່າວຍາວຄືເກົ່ານີ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ບາຍບາຍເນາະ.